ປະທານສະພາແຫ່ງຊາດ ສະເໜີໃຫ້ກວດຄືນຄ່າຮັກສາຄວາມປອດໄພ 3000 ກີບຕໍ່ໝາຍເລກໂທລະສັບ, ຄວນຊີ້ແຈງໃຫ້ສັງຄົມຮັບຮູ້ ແລະ ໂຄງການລົດເມດ່ວນ BRT ກ່ອນລົງມືເຮັດ ຄວນຟັງຄຳເຫັນຈາກປະຊາຊົນກ່ອນ, ພ້ອມທັງໃຫ້ຄົ້ນຄວ້າຄືນໂຄງສ້າງລາຄາໄຟຟ້າແຕ່ປີ 2025 ຫາ 2029. ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ສັງລວມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະຕໍ່ຂະແໜງການກະເສດຄື ໜຶ່ງ ຂົງເຂດອຸດສາຫະກຳການຄ້າ ແລະ ພະລັງງານບໍ່ແຮ່ ໃຫ້ສຸມໃສ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ ເພື່ອນຳໃຊ້ຊັບພະຍາກອນທຳມະຊາດໃຫ້ເປັນປະໂຫຍດ, ທັງເປັນການສ້າງມູນຄ່າໃຫ້ແກ່ຜະລິດຕະພັນນັບມື້ນັບສູງ, ກວດກາ ແລະ ປະເມີນຄືນການອະນຸມັດໂຄງການຂຸດຄົ້ນແຮ່ທາດ, ຄວນຈະຢຸດເຊົາ ຫຼື ສືບຕໍ່ເພີ່ມຈັກໂຄງການ ແລະ ຄວນສະຫງວນໄວ້ໃຫ້ລູກຫຼານໃນຕໍ່ໜ້າ. ຄົ້ນຄວ້າຄືນໂຄງສ້າງລາຄາໄຟຟ້າແຕ່ປີ 2025 ຫາ 2029 ເຫັນວ່າມີການປັບລາຄາສູງຂຶ້ນເປັນຂັ້ນໆ, ເຮັດໃຫ້ສົ່ງຜົນກະທົບຕໍ່ຜູ້ຊົມໃຊ້ ແລະ ມີຫາງສຽງຈາກສັງຄົມຈຳນວນຫຼາຍ. ສອງ ຂົງເຂດກະສິກຳ ແລະ ສິ່ງແວດລ້ອມ ຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ແຂງແຮງ, ໂດຍຍົກສະມັດຕະພາບການຜະລິດ, ປັດໄຈການຜະລິດ, ເຕັກນິກວິຊາການ, ພື້ນຖານໂຄງລ່າງ, ການສ້າງກຸ່ມສະຫະກອນການຜະລິດ ແລະ ການສະໜອງສິນເຊື່ອ SME ທີ່ມີດອກເບ້ຍຜ່ອນຜັນໃຫ້ແກ່ຊາວກະສິກອນເຂົ້າໃນການຜະລິດໃຫ້ຫຼາຍຂຶ້ນ, ການຊອກຫາຕະຫຼາດໃຫ້ແກ່ຜະລິດຕະພັນ, ມີນະໂຍບາຍ ແລະ ມາດຕະການໃນການຊ່ວຍເຫຼືອ ແລະ ຟື້ນຟູພື້ນທີ່ທຳການຜະລິດຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດດ້ວຍຫຼາຍຮູບການ, ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ສາມາດທຳການຜະລິດໄດ້ຕໍ່. ໃຫ້ມີມາດຕະການຄຸ້ມຄອງຢ່າງເຂັ້ມງວດ, ກວດກາຄືນວຽກງານການຟື້ນຟູປ່າ ແລະ ປູກປ່າທົດແທນຂອງບັນດາໂຄງການລົງທຶນທີ່ໄດ້ມີການຫັນປ່ຽນທີ່ດິນປ່າໄມ້ໄປເປັນທີ່ດິນປະເພດອື່ນ, ຄົ້ນຄວ້າຄືນການກຳນົດຕົວເລກຄາດໝາຍການຂຶ້ນໃບທະບຽນອອກໃບຕາດິນໃຫ້ສອດຄ່ອງກັບຄວາມສາມາດໃນການຈັດຕັ້ງປະຕິບັດຕົວຈິງຂອງທ້ອງຖິ່ນ, ກວດກາຄືນອັດຕາຄ່າທຳນຽມ ແລະ ການບໍລິການຍັງມີລາຄາທີ່ສູງກວ່ານິຕິກຳກຳນົດ. ການຄຸ້ມຄອງໂຄງການລົງທຶນຕິດພັນກັບວຽກງານເຊົ່າສຳປະທານທີ່ດິນລັດຍັງບໍ່ມີຄວາມເປັນເອກະພາບກັນ, ການແບ່ງຄວາມຮັບຜິດຊອບບໍ່ຈະແຈ້ງ, ເຮັດພໍໃຜພໍລາວ, ຫຼາຍໂຄງການຍັງບໍ່ທັນໄດ້ມີການຂຶ້ນທະບຽນນຳໃຊ້ທີ່ດິນ, ບາງໂຄງການມີຂໍ້ຂັດແຍ່ງທີ່ດິນ ແຕ່ຍັງບໍ່ມີການແກ້ໄຂແບບເດັດຂາດ, ບາງໂຄງການໄດ້ຮັບແຈ້ງຍຸຕິກິດຈະການ ແຕ່ກໍຍັງດຳເນີນງານເປັນປົກກະຕິ. ໂຄງການໄດ້ຮັບອະນຸຍາດແຕ່ບໍ່ດຳເນີນງານ, ເປັນການຈັບຈອງທີ່ດິນ ຫຼື ມີການຂາຍກິດຈະການໂຄງການລະຫວ່າງຜູ້ປະກອບການເອງໂດຍບໍ່ໄດ້ລາຍງານລັດຖະບານ. ສາມ ຂົງເຂດໂຍທາທິການ ແລະ ຂົນສົ່ງ ຈັດສັນງົບປະມານສຸມໃສ່ການກໍ່ສ້າງ ແລະ ບູລະນະສ້ອມແປງພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງຫຼວງແຫ່ງຊາດພາຍໃນປະເທດ ແລະ ເສັ້ນທາງທ້ອງຖິ່ນ, ທັງຄວບຄຸມນ້ຳໜັກຂອງລົດບັນທຸກຢ່າງເຂັ້ມງວດ, ພິຈາລະນາຄືນ ແລະ ສຶກສາພື້ນຖານຄວາມຕ້ອງການຂອງປະເທດຊາດ ເພື່ອກໍ່ສ້າງໂຄງການລົດເມດ່ວນ BRT ເຊິ່ງກ່ອນການລົງມືຄວນຮັບຟັງຄຳຄິດເຫັນ ແລະ ທາບທາມຄຳຄິດເຫັນປະຊາຊົນກ່ອນ, ເພາະໂຄງການດັ່ງກ່າວເຫັນວ່າບໍ່ທັນແທດເໝາະກັບສະພາບຄວາມເປັນຈິງດ້ານພື້ນຖານໂຄງລ່າງຂອງລາວໃນປັດຈຸບັນ. ພິຈາລະນາກ່ຽວກັບການກຳນົດບາງດ່ານສາກົນພາຍໃນປະເທດ, ເນື່ອງຈາກຍັງມີຫຼາຍດ່ານທີ່ລາວກຳນົດເປັນດ່ານສາກົນ, ແຕ່ປະເທດໃກ້ຄຽງຍັງບໍ່ທັນກຳນົດເປັນດ່ານສາກົນ. ສີ່ ຂົງເຂດເຕັກໂນໂລຊີ ກວດກາຄືນຕໍ່ກັບການເກັບຄ່າບໍລິການຮັກສາຄວາມປອດໄພໂທລະຄົມມະນາຄົມ ແລະ ອິນເຕີເນັດຈຳນວນ 3000 ກີບຕໍ່ໝາຍເລກຕໍ່ເດືອນ. ເຫັນວ່າຍັງມີຫາງສຽງຈົ່ມວ່າຈາກສັງຄົມ ແລະ ປະຊາຊົນ ຕໍ່ກັບການຕັດເງິນຈຳນວນດັ່ງກ່າວ, ຄວນອະທິບາຍຊີ້ແຈງໃຫ້ສັງຄົມຮັບຮູ້ຢ່າງກວ້າງຂວາງຕື່ມ.